ສະບາຍດີທ່ານຜູ້ຊົມເນາະ, ຂ້າພະເຈົ້າຊື່ຈັນໄທ ຊື່ຫຼິ້ນຊື່ນ້ອຍໆ ເອີ້ນນ້ອຍກໍໄດ້ເນາະ. ມື້ນີ້ນ້ອຍຈະພາມາຫຼິ້ນເກມມ່ວນໆນຳກັນເນາະ, ຊື່ເກມກໍຄືຜູ້ນຳສັ່ງຕົບມືເນາະ. ເຊິ່ງເກມນີ້ສອນໃຫ້ເຮົາມີສະຕິ, ສອນໃຫ້ທຸກຄົນມີສະຕິເນາະ, ກໍຄືສະຕິມາປັນຍາກໍຈະເກີດເນາະ. ໂດຍ ເຊິ່ງກຸ່ມເປົ້າໝາຍຂອງການຫຼິ້ນເກມນີ້ກໍເໝາະສຳລັບທຸກເພດທຸກໄວ, ຈຳນວນຄົນກໍບໍ່ຈຳກັດ. ໂດຍ ກໍຄືເວລາທີ່ໃຊ້ຫຼິ້ນກໍຊິປະມານ 5 ຫຼືວ່າ 10 ນາທີ ກໍແລ້ວແຕ່ເຮົາຈະອອກກະຕິການຳກັນເນາະ. ຖ້າຫາກວ່າມ່ວນກໍສາມາດຫຼິ້ນຕໍ່ໆໄປກໍໄດ້. ໂດຍ ອຸປະກອນທີ່ໃຊ້ກໍບໍ່ມີຫຍັງຫຼາຍເນາະ, ກໍມີແຕ່ປາກກັບມືຂອງຕົນເອງນີ້ແຫຼະ ເພື່ອທີ່ວ່າຈະຊວນໃຫ້ຜູ້ເຂົ້າຮ່ວມມ່ວນນຳກັນເນາະ. ກະຕິກາກໍຈະແມ່ນ ຖ້າຫາກວ່າຜູ້ນຳພາເນາະ ກໍຈະສັ່ງໃຫ້ນັ່ງເປັນວົງມົນ ຫຼືວ່ານັ່ງລຽນແຖວເນາະ ກໍແລ້ວແຕ່ ເພື່ອທີ່ວ່າຈະສະດວກສະບາຍໃນການເບິ່ງຜູ້ທີ່ວ່າກະທຳ ເຮັດຜິດກະຕິກາຕ່າງໆ. ໂດຍ ກໍຄືຂັ້ນຕອນທີ່ວ່າຈະຫຼິ້ນ ກໍຄືຜູ້ນຳຈະສັ່ງໃຫ້ຜູ້ເຂົ້າຮ່ວມທຸກຄົນເນາະ ຖ້າໄດ້ຍິນຄຳວ່າຕົບມືໜຶ່ງຄັ້ງ ໜຶ່ງບາດ ຫຼືວ່າໜຶ່ງເທື່ອເນາະ ແມ່ນຜູ້ເຂົ້າຮ່ວມກໍຈະຕ້ອງຕົບມືໜຶ່ງຄັ້ງ. ໂດຍ ຖ້າຫາກວ່າຜູ້ນຳພາສັ່ງຄຳວ່າໜຶ່ງຄັ້ງ ຫຼືວ່າໜຶ່ງບາດ ໜຶ່ງເທື່ອລະລະ ແມ່ນຜູ້ເຂົ້າຮ່ວມບໍ່ຕ້ອງຕົບມືເນາະ ເພາະບໍ່ໄດ້ຍິນຄຳວ່າຕົບມືຢູ່ຂ້າງໜ້າຂອງຈຳນວນຄັ້ງທີ່ບອກ. ໂດຍ ໂອເຄ ຕົບມືໜຶ່ງຄັ້ງ ຕົບມືສອງຄັ້ງ ສາມຄັ້ງ ຕົບມືສາມຄັ້ງ ຕົບມືຄັ້ງໜຶ່ງ ຕົບມື ເຈົ້າຄືບໍ່ຕົບ ບໍ່ຕົບ ດຽວ ແບບວ່າ ຜູ້ສັ່ງກໍຕົບ ຜູ້ສັ່ງກໍຕ້ອງຕົບຄືກັນ ຜູ້ຕົບກໍຕ້ອງສັ່ງ ຜູ້ສັ່ງເຮັດງ່າຍກວ່າສັ່ງຕົວເອງ ບໍ່ໄດ້ລອງ ດຽວ ອັນ ແລະຂັ້ນຕອນຕໍ່ໄປກໍຄືຈະແມ່ນຜູ້ນຳພາ ຖ້າຫາກວ່າຜູ້ນຳພາສັ່ງວ່າຕົບມືເຄິ່ງຄັ້ງ ຫຼືວ່າເຄິ່ງຄັ້ງລະລະ ແມ່ນໃຫ້ຜູ້ເຂົ້າຮ່ວມເວົ້າຄຳວ່າ ເອີ ເນາະ ພ້ອມດ້ວຍທ່າປະກອບຍົກມືຂຶ້ນ ແລ້ວກະຍຸໄປທາງໜ້າເນາະ ເອີ ແບບນີ້. ຖ້າຫາກວ່າເຄິ່ງ ເຄິ່ງ ເຄິ່ງ ກໍຜູ້ເຂົ້າຮ່ວມກໍຈະຕ້ອງເຮັດ ເອີ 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 ແບບນີ້ດ້ວຍ. ຕົບມືສາມຄັ້ງ ຕົບມືສາມຄັ້ງ ເຄິ່ງ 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 ຕົບມືເຄິ່ງ ມີຫຍັງ ມີຫຍັງ. ແລ້ວເຄັດລັບຂອງເກມນີ້ເນາະ ຖ້າຫາກວ່າທ່ານຜູ້ຊົມຢາກເອົາໄປຫຼິ້ນນຳໝູ່ເພື່ອນ ຫຼືວ່ານຳທີ່ທຳງານອີ່ຫຍັງກໍແລ້ວແຕ່ເນາະ ກະລອງໃຊ້ກັນເບິ່ງເນາະ. ຂ້າພະເຈົ້າບໍ່ສະຫງວນລິຂະສິດເນາະ ຮັບຮອງວ່າມ່ວນອີ່ຫຼີເດີ. ໂດຍ ຂອບໃຈຫຼາຍໆສຳລັບ